ຍ ມື້ວານນີ້ນ້າບ່າວຢູ່ບໍ່ທັນຊ້ຳພີ່ນ້ອງເນາະ ເຫັນທາງເບົາລີແກ່ລົດມາລົດ ທາງນ້ອງໆເພິ່ນເນາະ. ເປັນຈັ່ງໃດເດ້ ໃຜເດ້ຊິເປັນຜູ້ໂຊກດີນີ້ເນາະ? ອ້າຍຮູ້ແລ້ວບໍ່? ຮະ? ອ້າຍຮູ້ແລ້ວ. ຢາກຮູ້ບໍ່? ເອີຍ ໃຈເຢັນໆ ແຕ່ວ່າເຈົ້າຄິດນະວ່າເປັນຂອງນ້ອງໃຈດີ? ໂດຍ. ນ້ອງລ້ຽງຄິດວ່າເປັນຂອງນ້ອງ. ແຕ່ວ່ານ້ອງລ້ຽງນະຄິດວ່າເປັນຂອງເຈົ້າ? ນ້ອງລ້ຽງຄິດວ່າເປັນຂອງນ້ອງໃຈດີ ນ້ອງໃຈດີຄິດວ່າເປັນຂອງນ້ອງ. ໜຶ່ງ ສອງ ສອງ ສາມ ເດີ ແດງ. ອໍ ຟ້າແດງແທ້. ໂອ້ ດີໆນີ້ເນາະ. ເອົາ ໃຫ້ເພິ່ນໂລດລະ. ໂອ້ຍ ໂດຍໆ ເອົາ ເອົາໂລດ. ຮະ? ເອົາໂລດ ກິນໂລດ. ເອົ້າ ຊ່າງວ່າແທ້ ບໍ່ກິນບໍ່ອ້າຍ ເອົາໄວ້ໃຫ້ໝູ່ເຈົ້າຫັ້ນແຫຼະ ໄວ້ກິນນຳກັນຫັ້ນແຫຼະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ບັນຍາກາດຖືວ່າ ໂອ້ຍ ອີກຄືເກົ່າຄືເດີມ ແດດຮ້ອນເອົ້າ ມື້ນີ້ກະຢູ່ກັບທາງນ້ອງ ສະບາຍດີ ແຕງຈິງ ມາແຕ່ໂຮງຮຽນບໍ່ລູກ? ໂດຍ. ໂອ້ຍ ມື້ວານນີ້ນ້າບ່າວຢູ່ບໍ່ທັນຊ້ຳພີ່ນ້ອງເນາະ ເຫັນທາງເບົາລີແກ່ລົດມາລົດ ທາງນ້ອງໆເພິ່ນເນາະ. ເປັນຈັ່ງໃດເດ້ ໃຜເດ້ຊິເປັນຜູ້ໂຊກດີນີ້ເນາະ? ອ້າຍຮູ້ແລ້ວບໍ່? ຮະ? ອ້າຍຮູ້ແລ້ວ. ຢາກຮູ້ບໍ່? ເອີຍ ໃຈເຢັນໆ ໃຈເຢັນໆ ມື້ນີ້ແຫຼະ. ບ່າວບຸນວັນປ່າກັບບ່າວຍາວຮູ້ແລ້ວໃດ໋. ອ້າຍກໍຮູ້ແລ້ວ ຮູ້ຮຽບຮ້ອຍແລ້ວ. ຮູ້ມື້ຄືນນີ້. ເຈົ້າຢາກຮູ້ບໍ່? ຕົວອັກສອນນີ້ຊິມີຢູ່ ມາລຸ້ນນຳກັນພີ່ນ້ອງເອີຍເນາະ. ດຽວທາງເຈົ້າພາບ ດຽວເຈົ້າພາບເພິ່ນຊິໃຫ້. ເຈົ້າຄິດວ່າໃຜ? ເອົາ ນ້ອງໃຈດີ. ນ້ອງໃຈດີ. ອ້າຍຄິດວ່າໃຜ? ລົດໄຟຟ້າຫັ້ນໃດ໋. ໂດຍ. ແຕ່ວ່າໃນໃຈຂອງທາງອີ່ຫຼ້ານີ້ຄືຢາກໄດ້ຢູ່ບໍ່? ຢາກໄດ້. ໂອ້ ຂີ່ເປັນຢູ່ບໍ່ນີ້? ຂີ່ເປັນ. ລົດອັນຈັກກະຍານຄັນນັ້ນກໍໃຫ້ນ້ອງເນາະ ຄັນວ່າໄດ້ເນາະ. ໂດຍ. ໂອ້ຍ ເອົາ ສະລືມເດ້ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມ. ໂຕນີ້ບໍ່ມີຫຍັງແລ້ວພີ່ນ້ອງ ມີແຕ່ວ່າລຸ້ນເນາະ ລຸ້ນລົດມໍເຕີໄຊໄຟຟ້າ ບໍ່ແມ່ນມໍເຕີໄຊຂີ່ແລ້ວ ອັນນີ້ແຫຼະພີ່ນ້ອງເອີຍ ເປັນລົດຖີບໄຟຟ້າ. ທາງບໍລີຂີ່ມາມື້ວານນີ້ ມື້ຄືນນີ້ຝັນດີຢູ່ບໍ່? ບໍ່ ບໍ່ໄດ້ຝັນຫຍັງເລີຍ ນອນຫຼັບ. ນອນຫຼັບ. ໂດຍ. ນອນຫຼັບຝັນສະບາຍບໍ່ ຫຼືວ່ານອນຫຼັບຝັນດີ? ນອນຫຼັບຝັນດີ. ນອນຫຼັບຝັນດີ. ໂດຍ. ໂອ້ຍ ເອົາຊະເນາະ ຕອນນີ້ເວລາຈັກໂມງແລ້ວຕອນນີ້? 11 ໂມງ ເກືອບ 12 11 ໂມງເນາະ ບໍ່ເກີນປະມານບ່າຍ ຫຼືວ່າບ່າຍໂມງ ຫຼືວ່າອີກຈັກໜ້ອຍນີ້ບໍ່ຈັກຊິສະເຫຼີຍຜູ້ໂຊກດີ. ເອົາຈັ່ງຊີ້ເນາະ ເພື່ອໃຫ້ພີ່ໃຫ້ນ້ອງລຸ້ນນຳກັນເລີຍເນາະ. ບໍ່ຊຽງກໍພໍຮູ້ຄ່າວໆຢູ່ພີ່ນ້ອງ ຢູ່ໃນບໍລິເວນນີ້ແຫຼະ. ເອົາ ບໍ່ແມ່ນໜຶ່ງໃນສອງໃນສາມກໍຢູ່ນີ້ແຫຼະ. ເອົາ ຜູ້ໃດເນາະ? ປະມານນີ້ແຫຼະພີ່ນ້ອງເນາະ. ດຽວລຸ້ນຕິດຕາມນຳຊ່ອງຂອງທາງບໍລີວ່າໃຜຊິເປັນຜູ້ໂຊກດີ. ອັນນີ້ເຮົາຂະຫຍາຍຂ່າວໃຫ້ພີ່ນ້ອງລໍລຸ້ນລໍຊົມນຳກັນເດ້ນີ້. ບໍ່ມີໂອກາດຖາມທາງນ້ອງໃຈດີ ແລ້ວກໍທາງນ້ອງລ້ຽງພີ່ນ້ອງເນາະ ແຕ່ວ່າບໍ່ເປັນຫຍັງ ພົບເຈີທາງນ້ອງນີ້ກະ ຖ້າວ່າເປັນຂອງເຈົ້ານີ້ ເຈົ້າຄິດວ່າຊິເຮັດແນວໃດ? ເອົາ ເອົາໄປຮຽນ. ຫຶ? ຂີ່. ເອົາໄປຮຽນຂັບຂີ່. ໂດຍ. ຖ້າວ່າໄດ້ຮັບແບບຊີ້ແຫຼະ ແບບຄວາມຮູ້ສຶກນີ້ ເຈົ້າຊິເຮັດແບບໃດ? ແບບບຸກຄະລິກຫັ້ນນະ. ດີໃຈແຫຼະເນາະ. ດີໃຈນີ້ຈະເຮັດແບບໃດ? ເອົ້າ ເອົາ ດີໃຈເລີຍເນາະ. ຟ້ອນບໍ່ ຫຼືວ່າໄຫ້? ເອົາ ກະດີໃຈກະຮູ້ເລີຍເນາະ. ຖ້າເບິ່ງເບິ່ງ. ເອົາ ກະລຸ້ນນຳກັນເນາະວ່າຊິເປັນຂອງໃຜ ແຕ່ວ່າເປັນຂອງໃຜກະດີໃຈນຳເນາະລູກເນາະ. ໂດຍ. ເອົາ ພີ່ນ້ອງເອີຍ ແຕ່ວ່າໜຶ່ງໃນນັ້ນກໍຕ້ອງຢູ່ໃນບໍລິເວນນີ້ແຫຼະເນາະ. ຄືວ່າມີລົດຖີບນຳອີກຄັນໜຶ່ງບໍ່? ບໍ່ຮູ້ນຳລາວຄືກັນ. ລົດຖີບອີກຄັນໜຶ່ງ. ເອົ້າ ມັນຄືມາແນວນັ້ນສະບາດນີ້ເນາະ. ຈະບໍ່ແມ່ນແຖວນີ້ບໍ່ຈັກຫຼອກ. ບໍ່ແມ່ນລົດຖີບນະ. ເພາະວ່າມີລົດຖີບແລ້ວກໍມີໄຟຟ້ານຳເນາະ. ໂດຍ. ໂອ້ຍ ຕາຍຄັກບາດນີ້ພີ່ນ້ອງເອີຍ. ແຕ່ວ່າທາງອີ່ຫຼ້ານີ້ຊິຮຽນຮອດຈົບ ມ.ໃດ? ເອົາ ມ.7 ຮຽນຈົບ ມ.7 ເລີຍ. ໂດຍ. ໄປຕໍ່ ມ.7 ຢູ່ໃສ? ບ້ານດົງ. ໂຮງຮຽນມັນຢູ່ ມສ ບ້ານດົງນີ້ບໍ່? ໂດຍ. ໂອ້ຍ ດີແລ້ວຊະພີ່ນ້ອງເອີຍ. ໂອ້ຍ ເອົາ ຕອນນີ້ກຳລັງເດີນທາງມາຢູ່ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິເຂົ້າໄປທາງໃດ ລົດໄຟຟ້າ. ເຈົ້າກໍເຄີຍຄຸຍກັນຢູ່ບໍ່ກັບທາງນ້ອງໆເພິ່ນວ່າຊິເປັນລົດຂອງໃຜ? ນ້ອງໃຈດີ. ແຕ່ວ່າເຈົ້າຄິດນະວ່າເປັນຂອງນ້ອງໃຈດີ? ໂດຍ. ນ້ອງລ້ຽງຄິດວ່າເປັນຂອງນ້ອງ. ແຕ່ວ່ານ້ອງລ້ຽງນະຄິດວ່າເປັນຂອງເຈົ້າ? ນ້ອງລ້ຽງຄິດວ່າເປັນຂອງນ້ອງໃຈດີ ນ້ອງໃຈດີຄິດວ່າເປັນຂອງນ້ອງ. ນ້ອງໃຈດີນະຄິດວ່າເປັນຂອງເຈົ້າ? ໂດຍ. ບາດນີ້ອັນນ້ອງລ້ຽງນະວ່າເປັນຂອງນ້ອງໃຈດີ? ໂດຍ. ເອົ້າ ບັດນ້ອງລ້ຽງໄດ້ສະ ລາວບໍ່ລຸ້ນ ບໍ່ໄດ້ລຸ້ນໃຫ້ຕົວເອງເລີຍບໍ່? ຄິດໃນໃຈວ່າເປັນຂອງນ້ອງລ້ຽງ. ແຕ່ເປີເຊັນເຕັມ 100 ນີ້ ເຈົ້າຄິດວ່ານ້ອງລ້ຽງກັບທາງນ້ອງໃຈດີນີ້ຂອງໃຜ? ເອົ້າ ນ້ອງລ້ຽງ. ນ້ອງລ້ຽງ? ໂດຍ. ອ້າຍຄິດເປັນຂອງໃຜ? ຮະ? ອ້າຍຄິດວ່າເປັນຂອງໃຜ? ພີ່ນ້ອງເອີຍ ຮູ້ໃນໃຈເນາະ. ຮູ້ຢູ່ໃນແກ່ໃຈພີ່ນ້ອງ ບໍ່ສາມາດເປີດເຜີຍໄດ້ນະລູກ ແຄ່ວ່າເອົາລໍໃຫ້ຜູ້ເພິ່ນທີ່ອັນນີ້ສາເນາະ ໃຜໄດ້ກໍດີໃຈນຳ. ໂດຍ. ຜູ້ໂຊກດີຄື ເອີຍ ຫຼົບ ໂອ້ຍ ເອົາ ດຽວລຸ້ນຊົມນຳກັນມື້ນີ້ແຫຼະ ມື້ນີ້ວັນນີ້ ຕອນບ່າຍໄປໂຮງຮຽນບໍ່? ໄປໂຮງຮຽນ 1 ໂມງກໍໄປໂຮງຮຽນແລ້ວນະ. ເນາະ ໂອ້ຍ ນີ້ໄດ້ສະບາຍນີ້ພີ່ນ້ອງ ເຈົ້າວ່າຕອນແລງພຸ້ນບໍ່ຈັກສະບາຍນີ້ເນາະ. 3 ໂມງພຸ້ນແຫຼະລະ. 3 ໂມງກໍມາບໍ່? ໂດຍ. ໂອ້ຍ ເອົາ ບໍ່ຊຽງກໍຢາກລຸ້ນເບິ່ງນຳກັນນີ້ເດ້ພີ່ນ້ອງເອີຍເນາະ ລຸ້ນນຳກັນເນາະ ບໍ່ແມ່ນໜຶ່ງໃນນີ້ກໍ ແຕ່ວ່າຢູ່ໃນນີ້ແຫຼະ. ເອົາ ອັນພໍ່ເຈົ້າເຮັດຫຍັງອັນນັ້ນນະ? ລໍໃນການຫາເງິນໃຫ້ກ່ອນ. ພໍດີແລ້ວຊັ້ນ ນ້າບ່າວຊື້ໝາກໂມມາໜ່ວຍບັກໃຫຍ່ແຫຼະ. ເອົາ ມີຢູ່ບໍ່ກະໂຕກກັບມີດນະ? ມີ. ເອົາໄປຜ່າແລ້ວໃຫ້ທາງອັນກຳມະກອນເພິ່ນເຮັດທາງໃຫ້ເດີລູກເດີ. ໂດຍ. ໃຫ້ເພິ່ນກິນນຳເດີ. ໂດຍ. ມາ ດຽວມາເອົາໝາກໂມກ່ອນ. ອັນໃດກໍ? ບ່າວຕູນກໍຊື້ສອງໜ່ວຍ. ສອງໜ່ວຍ? ໂດຍ. ບໍ່ເປັນຫຍັງ ກໍຊື້ ສອງພີ້. ເຮັດ ເອົາ ເຮັດ ຊິຫຼົ່ນແລ້ວຮະ. ກິນແຕ່ໝາກໂມນີ້ແຫຼະມື້ນີ້ຊະ. ເອົາ ດຽວອັນ ຂອບໃຈເດີ ບ່າວຈະ ບ່າວຊຽງ. ດຽວໄປຜ່າ ດຽວກໍແບ່ງກັນກິນຢູ່ຫັ້ນເນາະ. ດຽວໃຫ້ທາງອັນອ້າຍໆເພິ່ນນັ່ງນີ້ແຫຼະພີ່ນ້ອງເອີຍ ໂບກລົດເມື່ອຍເດ້ນີ້. ໂອ້ຍເນາະ. ໂດຍ. ໄປລູກໄປ ໄປພຸ້ນລະ. ເຮັດທາງນີ້ເມື່ອຍເດ້. ຂຶ້ນແລ້ວ. ເອົາ ວິນາທີນີ້ນີ້ມີແຕ່ລຸ້ນເທົ່ານັ້ນດຽວນີ້ເນາະ. ໂດຍ. ແຕ່ເກົ່ານີ້ບໍ່ຊຽງກໍບໍ່ໄດ້ຢາກລຸ້ນປານໃດເດ້ພີ່ນ້ອງເອີຍ ແຕ່ວ່າມາທາງນີ້ນີ້ຄືວ່າຢາກລຸ້ນເນາະ. ດຽວກິນໝາກໂມນຳກັນເດີອ້າຍເດີ. ນັ່ງໂບກລົດພີ່ນ້ອງເນາະ ເຮັດທາງ. ແທ້ ກະຕອກ ເນາະ ອາເຈົ້າ ນີ້ຈັກຊິເປັນພໍ່ຄ້າ ຈັກຊິເປັນອັນ ກະຕອກອາເຈົ້າ ຫຍັງກໍເປັນອັນນີ້ນຳເນາະ ເປັນຊ່າງ. ວ້າຍ ໂອ້ຍ ໂດຍ ໂດຍ ບໍ່ເສຍເງິນເລີຍ. ເຄີຍເຮັດເດ້ເນາະ. ບໍ່ເຄີຍເຮັດ ແຕ່ວ່າເຮັດ. ອໍ ບໍ່ເຄີຍເຮັດ ເຂົາເລີຍເຮັດໄປຊື່ ພໍຂັນ ບໍ່ໃຫ້ຂີ້ຫີນນີ້ລົງ. ໄດ້ຢູ່ເນາະ. ໂດຍ ໂດຍ. ວ້າ ມີຫຍັງສາທາງນີ້? ກິນສົ້ມ. ໂດຍ. ໂອ້ ອັນໝາກເຜັດສົ້ມຜັກນີ້ນະ. ໃຊ່ແມ່ເຈົ້າຢູ່ພຸ້ນບໍ່ລູກ? ໂດຍ. ເອົາ ພໍດີແລ້ວ. ອັນນີ້ກ່ອນ. ໃຊ້ມີດມີຢູ່ບໍ່? ມີຢູ່ເຮືອນ. ຜ່າເດີ ຜ່າແລ້ວກໍນັ້ນແຫຼະ ກິນ ແລ້ວກໍລອງເບິ່ງ ສຽງຊິໄດ້ດີ. ໂອ້ຍ ລຸກນ້ຳໃສ່ນີ້ເລີຍນີ້ເນາະ. ໜູຮູ້ແລ້ວວ່າອ້າຍຄິດໃນໃຈນະແມ່ນໃຜ. ໃຜ? ເອົ້າ ນ້ອງ. ບໍ່ແມ່ນ. ມີພິລຸດ. ເຈົ້າຄິດວ່າຂອງໃຜ? ເຈົ້າຄິດວ່າຂອງເຈົ້າຊັ້ນບໍ່? ໂດຍ. ບໍ່ ອ້າຍບໍ່ໄດ້ຮູ້ນຳໃດ ແຕ່ວ່າອ້າຍລຸ້ນນຳຊື່ໆ. ລຸ້ນບໍ່? ລຸ້ນນຳໃດ. ມື້ອື່ນ ຕອນແລງກໍລຸ້ນ. ເອົາ ເປັນລຸ້ນໃດນີ້ພີ່ນ້ອງເອີຍ. ອ້າຍນີ້ບໍ່ໄດ້ຮູ້ວ່າເປັນຂອງໃຜ ບໍ່ຊຽງນີ້ ແຕ່ວ່າຢາກໃຫ້ລຸ້ນຜູ້ທີ່ເພິ່ນມາມອບຫັ້ນແຫຼະ. ໂອ້ຍ ຄັນເປັນຂອງເຈົ້ານີ້ກໍດີແລ້ວເນາະ. ໂອ້ ຂອງນີ້ມັນດີ ກໍດີ ແລ້ວກໍທັງໃຜກໍດີເບິດຫັ້ນນະ ເວົ້າງ່າຍໆຊະເນາະ. ໂດຍ. ເພາະວ່າທາງນ້ອງເພິ່ນຕັ້ງໃຈຮ່ຳໃຈຮຽນພີ່ນ້ອງເອີຍ ແຕ່ວ່າໃຜກໍດີຄືກັນເບິດຫັ້ນແຫຼະ. ແຕ່ວ່າບໍ່ສາມາດເປີດເຜີຍໄດ້ເນາະ ຍັງ ດຽວເບົາລີ ເອົາໄວ້ກ່ອນ ເອົາໄວ້ກ່ອນ. ສຽງລົດດັງຢາກນີ້ເລີຍພີ່ນ້ອງເອີຍ. ໂດຍ ໂດຍ ເອົາ ຜ່າໂລດລູກ ຜ່າແລ້ວໃຫ້ທາງອ້າຍໆເພິ່ນ. ບໍ່ໄດ້ມີອັນນັ້ນອີກບໍ່ຊະ? ຫຶ? ເພິ່ນມີອັນຈານວາງອີກຢູ່ເນາະ. ເອົາຈານມາອີກໃບໜຶ່ງກໍໄດ້. ເຮີ້ຍ ອ້າຍເລີກເຕືອນ ຈານມາວາງແລ້ວກໍຜ່າ ນັ່ງນີ້ລະກິນ. ນີ້ເອົາໄປໄດ້ໃຫ້ພໍ່ເຈົ້າກິນນຳນີ້. ອັນນີ້ເທ ຢ້ານມັນອັນນີ້ນີ້ເນາະ. ເຈົ້າໃສ່ເຫຼັກນຳຢູ່ບໍ່ນີ້? ບໍ່ ລາວໃສ່ຂອງຫີນ. ບໍ່ໄດ້ໃສ່ເຫຼັກນຳບໍ່? ບໍ່. ໂອ້ ເນາະ ລູກເບິດເລີຍບໍ່ ສີ່ຄົນນະ? ບໍ່ ອັນນີ້ນ້ອງສາວນ້ອງ ສອງຄົນ. ນຶກວ່າລູກເບິດເລີຍນະ. ເອີ ເອົາຜ້າກ່ອນ ຜ້າກ່ອນ ໄປໃຫ້ທາງອັນນີ້ເພິ່ນກ່ອນກໍໄດ້. ໂອ້ ລະວັງເດ້. ເອົາ ໂອ້ ມັນຄວັນລູກຫຼ້າ ມັນຄວັນລູກຫຼ້າ ຢ່າເຕັ້ນລູກ. ເອົາມັນ ເອີ ໃຈເຢັນໆ ຊິເຕັ້ນລຳວົງລະບັດ. ອ້າວ ກິນຕາ ຕາເອົາແນວນັ້ນ ເທຜ້າໄດ້ບໍ່? ເອົາຜ້າແບບເປັນງິມ ເປັນງິມຫັ້ນແຫຼະ. ຕາເຮົາເອງ. ເອົາ ຜ້າແມ່. ບໍ່ເປັນ. ຜ້າບໍ່ໄດ້ບໍ່? ມາ ສາວລາວບ່າວຊິຜ້າເອົາ. ໂອເຄ ຈັບກ້ອງໃຫ້. ໂອ້ຍ ຜ້າງູກໍບໍ່ເປັນບາດນີ້. ມັນຊິສຸກຢູ່ບໍ່ນີ້? ບໍ່ຮູ້ເນາະ. ເອີ ໂອ້ ເບິ່ງ ເບິ່ງ ເບິ່ງຫຼ່ຽມເບິ່ງລາຍກ່ອນ. ແດງຢູ່ບໍ່? ແດງ. ໜ່ວຍໃຫຍ່ໂພໂລ ໜ່ວຍ 30,000 ກີບ ພີ່ນ້ອງເອີຍ. ແດງບໍ່? ແດງ. ໜຶ່ງ ສອງ ສອງ ສາມ ເດີ ແດງ. ອໍ ປ້າ ແດງແທ້. ໂອ້ ດີໆ ນີ້ເນາະ. ໂອ້ ຄົນເຮົາຄັນແກ້ມແດງຊ່ຳນີ້ນີ້ ໂອ້ ເນາະ ຊ່ວງຊິມີເຫື່ອມີແຮງເນາະ. ເອີ ເບິ່ງເດີ ເບິ່ງເດີ. ເອີ ເບິ່ງ ເອົາເວີຍ ເອົາໂຕນີ້ຍົກໄປກ່ອນ ເອົາເຈົ້າ ເອົາຍົກໄປໄວ້ພຸ້ນກ່ອນ. ເອົາໄປໄວ້ພຸ້ນນະ ເຈົ້າຜ້ານະ. ດຽວເບິ່ງວ່າຊິຜ້າໃຫ້ທາງອັນນັ້ນເພິ່ນກ່ອນ. ແຕ່ກໍໃນບໍ່ຄ່ອຍມີນຳອັນນີ້ເນາະ. ໂດຍ ໃນມັນບໍ່ໄດ້ມີປານໃດ. ບ່າວຍາວເພິ່ນມາ ບ່າວຍາວເພິ່ນ ບ່າວບຸນ ບ່າວບຸນມາ ປັນປ້າມາແລ້ວ. ດີນີ້ເນາະ. ໂອ້ຍ ເອົາ ເບິ່ງກ່ອນບາດນີ້. ເອົາອັນ ເອົາຈານມາຢູ່ລູກ. ຈານ ໃສ່ ໃສ່ຖ້ວຍຢູ່ໃສເອື້ອຍ ມາ ມາ ໃຫ້ກຳມະກອນເຮົາກ່ອນພີ່ນ້ອງເອີຍ ເບິ່ງເດີ ເບິ່ງເດີ ເບິ່ງເດີ. ປະມານນີ້ແຫຼະພີ່ນ້ອງ ດຽວນັ້ນຈັ່ງ ເພິ່ນເຮັດງານຢູ່ນີ້ແຫຼະພີ່ນ້ອງ. ເອົາ ທີມງານຢູ່ໃສ? ເອົາ ເຂົ້າເລີຍບາດນີ້ເດີ. ເອົາ ແຕງໄທເຈົ້າ ເຈົ້າຈັບ ເອົາໂຕນີ້ ເອົາໄປໃຫ້ ຍ່າງໄປໃຫ້ເພິ່ນ ເອົາເດີ. ຜູ້ໃດ? ຜູ້ນີ້ ເອົາເວີຍ ເຈົ້າລຸຍເລີຍບາດນີ້. ເອົາຜ້າໃຫ້ທັງລູກໆເລີຍ ດຽວເຮົາມາເບິ່ງ. ເອົາໃຫ້ເພິ່ນໂລດລະ. ໂອ້ຍ ໂດຍ ໂດຍ ເອົາ ເອົາໂລດ. ຮະ? ເອົາໂລດ ກິນໂລດ. ເອົ້າ ຊ່າງວ່າແທ້. ບໍ່ກິນບໍ່ອ້າຍ ເອົາໄວ້ໃຫ້ໝູ່ເຈົ້າຫັ້ນແຫຼະ ໄວ້ກິນນຳກັນຫັ້ນແຫຼະ. ຫຶ? ໝູ່ເຮົາບໍ່ກິນ. ໝູ່ລາວບໍ່ກິນ. ຮະ? ໝູ່ລາວບໍ່ກິນ. ວ້າ ນີ້ເນາະ. ເອົາ ຂອບໃຈ. ເອົາກິນຈັກຄຳຈັກໃດກໍໄດ້ອ້າຍ. ອັນ ໂອ້ ຊັ້ນກໍດຽວຈັ່ງມາຈັ່ງຊື້ນ້ຳກໍໄດ້ເນາະ. ໂດຍ. ບໍ່ເອົາອີກບໍ່ອ້າຍນະ? ເອີ ຫວານຢູ່ບໍ່? ເອົາມາໃຫ້ອ້າຍຜູ້ນີ້ກ່ອນລະ ເອົາວາງໄວ້ນີ້ເດີ. ເອົາ ໃຜຢາກກໍກິນ ເພາະວ່າມັນ ເຮົາຕັ້ງໃຈເອົາມາໃຫ້ແລ້ວນີ້ແຫຼະ ບັດໝູ່ຈະມາກໍນັ່ງກິນຢູ່ນີ້ແຫຼະເດີ. ໂດຍ ແພະກຶ່ງໆລະ ກຶ່ງໆ. ໂອ້ ເພິ່ນນັ່ງເມື່ອຍແລ້ວພີ່ນ້ອງ. ກຶ່ງໆ ເອົາປະ ເອົາ ຜ່າໂລດເຮົາບາດນີ້. ເປັນຈັ່ງໃດ ຫວານຢູ່ບໍ່? ເບິ່ງມັນເອົາຜູ້ດຽວຫັ້ນລະ. ໂອ້ ກິນຜູ້ດຽວໄດ້ບໍ່ນີ້? ໂອ້ ເຮີ້ຍ ເບິ່ງນີ້ ໂຫດອີ່ຫຼໍນີ້. ມັນປັ້ນເລີຍ ເນາະ. ໄປ ເພິ່ນກິນ ເອີ. ຈະເຂົ້າແຕ່ງກັນກິນ ກິນແຫຼະ. ເອົາ ເອົາ ກິນ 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 ກິນໂລດ ຂໍໃຫ້ເຈົ້າກິນໄດ້ນະ ດີແລ້ວ. ເອີ ເອົາ ກັດ ກັດ ເອົາ ເອົາ ເອົາ. ເອີ ເອົາ ຈັບມາແມ່ລູກ ພາໃຫ້ລູກ ພາໃຫ້ລູກຫຼານນະ ພາຍື່ນໃຫ້ລາວນະ. ຢູ່ຊິ ເອົາ ເອົາ ບໍ່ມີກິນບາດນີ້. ເອີ ວ່າໝາກໂມຂ້ອຍຂາຍບໍ່ອອກເດ້ນີ້ ຄັນບໍ່ກິນ. ເອົາແມ່ເອີຍ ເອົາແມ່ ແກ້ເຜັດ. ເອົາ ອໍ ມືໃຫຍ່ແທ້. ນ້ອຍໆກໍໄດ້. ໂອເຄ ອ້າວ ເດ້ ພາມາ ອັນ ໃຫ້ນ້າບ່າວຊິມເບິ່ງແດ່ບາດນີ້. ເອົາ ບໍ່ຕ້ອງເອົາໃຫຍ່ເດີ ເພາະເບິ່ງຮູ້ສຶກວ່າ ໂອ້ ເນື້ອມັນແໜ້ນແຮງເດ້. ອ້າຍ ເອົາຕົວນີ້ເລີຍບໍ່? ບໍ່ລະ ເອົາ ພາລົງອີກໜ້ອຍໜຶ່ງ. ມັນໃຫຍ່ໂພດ ບໍ່ເອົາ ມັນໃຫຍ່ແລ້ວມັນແຫ້ນບໍ່ໄວເດ້. ຜ່າເຄິ່ງບາດນີ້ ຜ່າຕົວນີ້ ຜ່າເຄິ່ງ. ເອີ ເຢີມຫັ້ນແຫຼະ. ເອີ ເອົາໄມ້ໂລດໃຫ້ລາວນະ. ເອົາຕົວໃດກໍໄດ້ ມາ. ເອົາໂລດອ້າຍ. ຈະເອົາໄປໃຫ້ພໍ່ເຈົ້າແດ່ລະ. ພໍ່ ເອົາມາໃຫ້ລາວໂລດແລ້ວ ເມື່ອຍເດ້ນີ້. ຫວານ. ໂອ້ຍ ຫີນເອົາຢູ່ນີ້ເດີເນາະ. ສ່ວນມັນຫຼາຍ ເຂົາດູດຫີນ. ເຈົ້າ ປູນ ສ່ວນຫຼາຍມື້ແລ້ວ ຕົວແມ່ນ. ເອົ້າ ໂອ້ ບໍ່ແມ່ນ ຄົນລະຄົນເນາະ. ເອົາ ກິນເລື້ອຍໆເດີ. ຜູ້ນີ້ກໍນ້ອງເຈົ້າບໍ່? ໂດຍ. ຜູ້ນີ້ລະໄປຮຽນນຳເອື້ອຍນະ. 10 ປີລະ ຄົນນ້ອຍ 10 ລະ. ຈັກປີກໍ? 10 ປີລະ 11 ປີລະ. 10 ປີ 10 ປີ ຊ່ຳລູກເຮົາພໍດີລະ. ອັນນີ້ 2012 ອັນນີ້ 2014. ໃຫ້ມາຢືນຢູ່ຫາ ມາຢືນກັບເອື້ອຍຢູ່ຫາ ຢືນລຽງນີ້ ເບິ່ງຫາ. ເອື້ອຍ 14 ເນາະ. 41 ປີນີ້ລະ. ເອີ 41 ປີແລ້ວເນາະ. ເອົາ ສະປະມານລຸ້ນນ້ອງໜ້ອຍໜຶ່ງ ທາງລູກບໍ່ຊຽງ ພີ່ນ້ອງເອີຍ. ເນາະ ເນາະ ຫວານໆ ຮັບຮອງແຫຼະ ມື້ແລງນີ້ກິນເປັນໄອແລ້ວ I love you. ເອີ ເນາະ ເອົາ ໃສ່ເບິ່ງ ຈັບໃຫ້ລາວບ່າວແດ່ບັດນີ້ ເບິ່ງກັບເບິ່ງກ່ອນ. ອັນນີ້ເທອັນນີ້ເນາະ ອັນໂຕນີ້ເລີຍສະເທຢູ່ບໍ່ປະຕູ? ໄດ້ເງິນກໍເທໃຫ້ກ່ອນ ເຮັດຄັນເກັບຫີນກ່ອນ. ແຕ່ວ່າໂຕນີ້ນະ ເຮັດໄດ້ແຕ່ຊ່ຳນີ້ກ່ອນເນາະ. ແມ່ນ. ເທໄດ້ແຕ່ສອງຂ້າງນີ້ກ່ອນ. ມາແລ້ວວ່າງກໍເທອີກ. ຍັງຊະ ອັນນີ້ມາເຮັດຫຍັງອັນນີ້ນະ? ຕັກຫີນ. ຫີນແຮ່ບໍ່? ໂອ້ ສອງຂ້າງມັນລົດແລ່ນມາ ມັນບໍ່ລົກຫັ້ນ. ແມ່ນ ເພາະວ່າມັນກັນນີ້ເນາະ. ແມ່ນ. ກັນທາງນີ້ລະ. ດີແຕ່ວ່າມີລໍ້ເນາະ ປະສົມໃສ່ນີ້ງ່າຍແດ່. ຈັ່ງກັນ ໂອ້ຍ ພໍແຮງແລ້ວ. ອັນນີ້ນ້ຳນີ້ໄປເອົາມາແຕ່ໃສອັນນີ້? ນີ້ນ້ຳກອກເທົ່ານີ້ແຫຼະ. ພຸ້ນບໍ່? ແມ່ນ. ໂອ້ ເນາະ ເຮັດຕົວໃດທີ່ເຮົາເຮັດໄດ້ ເຮົາກໍພໍໄດ້ເຮັດແກ້ໄຂໄປເນາະ. ແມ່ນ. ພີ່ໄດ້ພີ່ນ້ອງ ຄັນຈ້າງກໍຄືວ່າແນ່ເນາະ ມັນກໍ ໂອ້ ຫຼາຍຢ່າງຫຼາຍແນວ. ບໍ່ແຮງນີ້. ຮະ? ຄັນວ່າເພິ່ນບໍ່ເຮັດທາງ ໂອ້ຍ ບໍ່ມີປັນຍາເຮັດດອກ ດິນລົດນີ້ 4-5 ແສນ ສາມສີ່ບັກພຸ້ນໄດ້ເຮັດ. ເລີຍໄດ້ດິນທີ່ເພິ່ນກວດແລ້ວ ເອົານີ້ມາເທໃສ່ນີ້ເນາະ. ກວດຖິ້ມແລ້ວມາເຮັດ. ເອີ ໂດຍ ໂດຍ ເອົາ ເອົາແຫຼະເນາະ ໃຫ້ລາວເຮັດໄປ. ໃຊ້ລົດຖີບເຈົ້າຢູ່ໃສຊະ? ເຮືອນນ້ອງກໍ ເຮືອນນ້ອງລ້ຽງ. ໂດຍ. ອໍ ໄປເຊົ້ານີ້ໂສ້ມັນຕົກ. ໂອ້ຍເນາະ ໂສ້ຄືວ່າບໍ່ດີແທ້ ຄືມາຕົກແທ້ ບໍ່ໄດ້ໄປຕັດ ບໍ່ໄດ້ຕໍ່ບໍ່? ບໍ່ ມັນຕົກໃກ້ຊິເມືອລະຫວ່າງ 11 ໂມງນີ້. ຕົກ. ເຈົ້າວ່າໄດ້ເວລາໄປໂຮງຮຽນແລ້ວບໍ່ຈັກນີ້ບໍ່? ຍັງ. ຈັກໜ້ອຍບໍ່? ໂດຍ. ອຸ້ຍ ຂໍອະນຸຍາດພີ່ນ້ອງ. ເອົາ ໃຊ້ເອົາອີກບໍ່ ອັນພໍ່ໝາກໝູ? ເອົາໝາກໝູມາໃຫ້ພໍ່ເດີລູກ. ໂອ້ຍເນາະ ເສີບເອົາແນ່ບໍ່? ໂອ້ຍ ໂອ້ຍ ຕົກ. ເອົາ ບໍ່ເປັນຫຍັງ ມາໂລດ. ຂາກ້ອງມັນບໍ່ຄ່ອຍດີປານໃດ. ອ່ະ ດຽວລໍເຈົ້າກໍໄດ້. ໂຍມ ເນາະ ແດດຮ້ອນເອົ້າພີ່ນ້ອງເນາະ. ມື້ນີ້ກໍຈັກຊິເດີນທາງໄປທາງໃດແດ່. ມື້ເຊົ້ານີ້ກໍລົງໄປບ້ານອາດອນ ໄປບ້ານທາງນ້ອງລາລາ ວັນທີ 25 ເດີພີ່ນ້ອງ ຂຶ້ນບ້ານເຮືອນຊານ. ບ້ານເຮືອນຊານເນາະ ມື້ດີມື້ງາມ ແລ້ວກະແມ່ນບ່າວຊຽງກໍຊິເດີນທາງເມືອບ້ານກ່ອນ. ໂອ້ ຄັກແລ້ວນີ້ເນາະ ປູນນີ້ໄປຊື້ມາຢູ່ໃສຫານີ້ນະ? ມາແຕ່ບ້ານດົງພຸ້ນບໍ່ນີ້? ບ້ານດົງບໍ່ມີ ຊື້ຢູ່ບ້ານສະແລວນີ້. ໂອ້ ບ້ານສະແລວ ຮ້ານໃນບ້ານບໍ່? ແມ່ນ. ອໍ ຫາກະມາມື້ນີ້. ບ້ານດົງນະ ເຂົາເຈົ້າປິດຢູ່ ຕຸດຈີນຍັງບໍ່ທັນມາຢູ່. ຜູ້ນັ້ນບ້ານສະແລວ ເຂົາວ່າ ຫາກະມາມື້ນີ້ແຫຼະ. ເອົາ ລຸ້ນນຳກັນພີ່ນ້ອງເນາະ ລົດຈັກກະຍານໄຟຟ້າ ຖ້າໄດ້ແລ້ວຄັນສີດຳເດ້ຊະ ເອົາຄືນບໍ່? ຫື? ຄັນສີດຳຖ້າໄດ້ແລ້ວ ຖ້າສົມມຸດນະ ຖ້າເປັນຂອງເຈົ້ານະ. ຄັນສີດຳໃຫ້ນ້ອງຊາຍ. ໃຫ້ນ້ອງຊາຍ. ໂດຍ. ປັ່ນເປັນບໍ່? ເປັນ ລາວເປັນຢູ່. ຫວານຈຽບເນາະ. ຫວານຈຽບ. ລາວເຫັນໝາກໝູຢູ່ພີ່ນ້ອງ. ເອົາເນາະ ມີຄວາມຕັ້ງໃຈມຸ່ງໝັ້ນໃນການຮ່ຳການຮຽນ. ໄປຊະເນາະ ລຸ້ນຊົມນຳກັນເດີ. ໂດຍ. ທາງໝູ່ຊຽງກໍຢາກລຸ້ນວ່າຊິເປັນຂອງໃຜພີ່ນ້ອງເອີຍ ແຕ່ວ່າໜຶ່ງໃນສາມນີ້ແຫຼະ ຢູ່ນີ້ແຫຼະ. ເອົາ ຕາມທີ່ໄດ້ຍິນມາໃດ໋ ໜຶ່ງໃນສາມໃນນີ້ແຫຼະ ວ່າຊິເປັນຂອງໃຜ ລຸ້ນນຳກັນ. ເອົາ ໃນໃຈອ້າຍຮູ້ແລ້ວວ່າເປັນຂອງໃຜ. ແຕ່ອ້າຍນັ້ນຮູ້ແລ້ວ ແຕ່ວ່າບໍ່ບອກ. ຖ້າຮູ້ແລ້ວຈັ່ງບອກວ່າ ຂໍສະແດງຄວາມຍິນດີນຳເດີ ຊິປະມານນີ້. ຖ້າຮູ້ແລ້ວນະ ຊິບອກປະມານນີ້ ກໍບໍ່ມີຫຍັງດອກ ແຕ່ວ່າຫາກຈັກຊິແມ່ນໃຜ. ຖ້າອ້າຍບອກນີ້ ບ່າວລີຊິຮ້າຍອ້າຍເນາະ. ໂອ້ ບໍ່ໄດ້ເດ້ ມັນຄວາມລັບເດ້ນີ້ນະ ຄວາມລັບເດ້. ເຊີໄພຣສ໌ເນາະ. ຕ້ອງໃຫ້ເພິ່ນມາເຊີໄພຣສ໌ເອງເດ້. ແຕ່ມັນກະບໍ່ເຊີໄພຣສ໌ແລ້ວເນາະ. ໂດຍ. ໄປສາວ ລາພີ່ລານ້ອງກ່ອນ ດຽວລຸ້ນຊົມນຳກັນປະມານອີກ 1-2 ຊົ່ວໂມງພີ່ນ້ອງເອີຍ. 2 ຊົ່ວໂມງ. ສະບາຍດີ. ຈັກຊິເປັນຂອງໃຜເນາະ. ໂດຍ. ຂໍໄມແດ່ບາດນີ້. ໂອ້ ຕາມນັ້ນແຫຼະພີ່ນ້ອງເອີຍ ລາພີ່ລານ້ອງໄປກ່ອນເນາະ. ດຽວຈົບຈາກນີ້ກໍລຸ້ນຕໍ່ນຳກັນເບິ່ງເລີຍເນາະ ວ່າຊິເປັນຂອງໃຜ. ໄປເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ເອົາ ແລ້ວກໍແຈ້ງຂ່າວດີເພີ່ມນຳເນາະ ບ້ານເຮົາພີ່ນ້ອງເອີຍເນາະ ມື້ວານນີ້ໄດ້ຫຼອດໄຟເນາະ. ມື້ວານນີ້ໄດ້ຫຼອດໄຟ ທາງພີ່ໃຈດີເພິ່ນຝາກເງິນມານະ ໄດ້ແຕ່ຫຼອດໄຟກັບເປັນອຸປະກອນ ອັນນີ້ແຫຼະ. ບັດນີ້ຍັງຂາດແຕ່ສາຍໄຟ ພໍດີທາງເອື້ອຍເພິ່ນຝາກເງິນມາເພີ່ມອີກ 1,000 ບາດອີກ ວ່າຊິຊື້ສາຍໄຟໄປໄວ້ອີກກ່ອນບັດນີ້ພີ່ນ້ອງເອີຍ. ແຕ່ວ່າທາງຮ້ານປິດ ວ່າຊິແລ່ນຂຶ້ນໄປເຊໂປນ ກະມື້ນີ້ຢ້ານບໍ່ໄດ້ເດີນທາງຂຶ້ນໄປ ມັນໄກພີ່ນ້ອງເອີຍ ເພາະໄປກັບມັນກະເກືອບ 60 ກິໂລແຫຼະພີ່ນ້ອງເອີຍເນາະ. ໄດ້ສາຍໄຟແລ້ວກະແມ່ນວ່າພູດຄຸຍເລື່ອງຊ່າງບັດນີ້ພີ່ນ້ອງເນາະ ໃຫ້ຊ່າງໄຟເພິ່ນມາຕິດຕັ້ງ ແຕ່ວ່າຄ່າຊ່າງນີ້ຍັງບໍ່ທັນມີເນາະ. ອັນນີ້ກະຊິໄດ້ແຕ່ໄຟມ້ວນໜຶ່ງ ມ້ວນໜຶ່ງມັນກະ 600,000 ປາຍ ປະມານ 1,000 ບາດນີ້ແຫຼະພີ່ນ້ອງເນາະ. ເອົາ ຖືວ່າເປັນຂ່າວດີສຳລັບທາງບ້ານເຮືອນຊານເນາະ ຂອງທາງທີມງານຫຼັງນີ້ແຫຼະພີ່ນ້ອງ ຢູ່ເຊໂປນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ຕິດຕາມລຸ້ນຊົມນຳກັນເນາະ ວ່າຊິເປັນຂອງໃຜ.